ຊື່ຫຍັງນີ້ສາວນີ້? ຊື່ສາວກ້ອຍ ອາຍຢູ່ສາວ. ໂອ້ ມາພີ່ນ້ອງ ມາເບິ່ງ ນີ້ຊິພາມາເລາະເບິ່ງໜອງເຕົ່າເນາະ ວ່າໜອງເຕົ່າບັນຍາກາດເປັນຈັ່ງໃດ. ອັນນີ້ທາງຜ່ານບ້ານໂພນສິມ ທີ່ໄປລັດໄປຫາໜອງເຕົ່າເນາະ. ບັນຍາກາດຂ້າງທາງກະຄັກອີກແບບໜຶ່ງ. ອັນນີ້ເປັນຍາມແລ້ງ ເຂົາກໍຊິປ່ອຍງົວ ປ່ອຍຫຍັງທຳມະດາຂອງປະເທດລາວນະ. ໂອ້ຍ ບ່ອນບູເບຍບູເບຍຢູ່. ນີ້ໜອງເຕົ່າເນາະພີ່ນ້ອງເນາະ. ໜອງເຕົ່າເດີ ເດີເນາະ. ອ້າວ ສູບຢາຫຍັງ ໄວລຸ້ນ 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 ຕຶກ ມາຕຶກເບັດ ສິບເອັດ ໄປ. ອະນາຄົດຂອງ ເຮົາຊິພາໄປນັ່ງກິນລົມຊົມວິວແຖວຮ້ານຕູບນ້ອຍໆເນາະ ທາງຂ້າງໆ. ໄທແມ່ນ ນີ້ເປັນຕູບ ເປັນຕູບພີ່ນ້ອງ ບ່ອນກິນລົມຊົມວິວພຸ້ນນະ. ຄົນມາຫຼາຍ ເລີຍ ວັນນີ້ວັນເສົາ. ຊິເປັນຕູບ ເປັນຕູບຢູ່ພີ່ນ້ອງເອີຍ ແຖວນີ້. ຕາບໆ ຄັ້ງໜ້າເປີດທ້າຍຕົງນີ້ ເອົາໄວ້ ພວກບໍ່ນັ່ງຕູບກໍເອົາມານັ່ງກິນລົມ ກິນລົມຊົມວິວແຖວນີ້ແຫຼະ. ເອົາໄອ້ເນື້ອຍ່າງເນາະ ເອີ ເອົາຊີ້ນດາດມາດາດຫຼິ້ນ ຈຸ່ມ ຊື້ແບບອັນນັ້ນນະ ຊື້ໝໍ້ແບບອັນນັ້ນນະ. ນີ້ແຊບ. ໂອ້ ໜອງເຕົ່າ ມີຄວາຍພຸ້ນ. ໂອ້ຍ ຄັກໆໆໆ ຄວາຍ ເລີຍ ປ່ອຍເລີຍ ຍາມແລງນີ້ສະບາຍ ຄວາຍ. ບັນຍາກາດຄັກ ຕຶກປາຜູ້ບ່າວ. ມານັ່ງຫຼິ້ນພີ່ນ້ອງເອີຍ ຜູ້ບ່າວ. ເບິ່ງພີ່ນ້ອງເບິ່ງ ນີ້ ເຮົາຊິລົງໄປຫານັ່ງກິນລົມຊົມວິວໃນໜອງເຕົ່າເນາະ. ຄັກ ບັນຍາກາດຄັກເດ້. ເປັນຕູບເປັນຕູບຢູ່ ກໍເປັນຕາມານັ່ງຍາມແລງ. ອັນນີ້ເຮົາມາປະມານ 4 ໂມງນີ້ແຫຼະ. ໂອ້ ຊິນັ່ງບ່ອນໃດບ່ອນໃດຫັ້ນນະ ດຽວມັນກໍຊິເຂົ້າມາ ຄັນໄດ້ລົມຄັກ. ພຸ້ນ ແຕ່ກີ້ເປັນສະພານເພິ່ນເຮັດ ບັດນີ້ສະພານນີ້ສຸດແລ້ວເນາະ. ນີ້ ນີ້ເຮົາຈະມານັ່ງຢູ່ນີ້ບັດນີ້. ຂໍເດີພີ່ນ້ອງ ຂໍເດີນີ້. ໂອ້ ດັງຄັກຢູ່ເດ້. ຜູ້ສາວເພິ່ນຊິສັ່ງ ເອີ ນີ້ສາວນ້ອຍເພິ່ນຊິມາສັ່ງອໍເດີ. ສາວນ້ອຍລູກຈັກຄົນແລ້ວ? ເອີ ຜູ້ສາວເພິ່ນຊິສັ່ງຫຍັງເດ້ຜູ້ສາວນີ້? ສາວຊື່ກ້ອຍ ຈຳໄດ້. ມີຄົນ ເອີ ຜູ້ສາວ ສາວກ້ອຍບໍ່ນີ້ຮະ? ໂອ້ ຊື່ຫຍັງນີ້ສາວນີ້? ຊື່ສາວກ້ອຍ ອາຍຢູ່ສາວ. ໂອ້ ຄົນຜູ້ງາມເດ້ນີ້ ຄົນບ້ານໂພນສິມນີ້ບໍ? ແມ່ນ. ເອີ ໂອ້ ມາເດີພີ່ນ້ອງເອີຍ ໃຜຢາກເປັນເຂີຍບ້ານໂພນສິມນີ້ ມາກິນປາໜອງເຕົ່ານີ້ ລາວອາຍ ລາວບໍ່ຈັກເຮັດ. ເອົາເບຍ. ສາວເສີບມາແລ້ວ. ນີ້ ໄດ້ຫຍັງມາເສີບບັດນີ້? ຂ້າງລ່າງອະ ສະບາຍ. ນ້ຳກ້ອນອັນນີ້ ລອງນັ່ງດູ. ມີນ້ຳກ້ອນ ມີເບຍມາເສີບ. ມາເບິ່ງຜູ້ສາວຊິຂາຍເບຍ ເພິ່ນຊິເຮັດຈັ່ງໃດ? ຂາຍກັນນະ. ໂອ້ ແນ່ນອນແທ້ວ່າ ບ້າ ອັນນີ້ຜູ້ຂາຍ ອັນນີ້ຜູ້ເສີບ ບາດນີ້ ຜູ້ຊິຫຼິ້ນເຫຼົ້າໄດ້. ຢ່າໄປຫາລົງໃຫ້ເມຍດ່າເດ້ ຜູ້ສາວ. ດຽວນີ້ໄດ້ລົງມາ. ຊື່ຫຍັງນໍ ນ້ອງນີ້ນໍ? ກິນເບຍ ກິນເຫຼົ້ານີ້ ເບຍ ເພິ່ນເອີ້ນເບຍລາວເນາະ ເບຍລາວ ຄົນຈິງໃຈ ກິນຍາມໃດເມົາຍາມນັ້ນ. ອັນນີ້ສັນຍາເບຍລາວນີ້. ຫຼິ້ນໜ້ອຍ ແຊບໜ້ອຍ ຢູ່ຫຼາຍ ແຊບຫຼາຍ. ໄຂ່ທອດ ເອີຍ ລາວບໍ່ໄດ້ອາຍດອກ ລາວເຂີນຊື່ໆ. ມາຈັກເທື່ອແລ້ວສາວ? ສາມ. ມາສາມເທື່ອແລ້ວ. ໂອ້ ມາເກືອບທາງເປັນຮ່ອມເນາະ. ມາເກືອບທາງເປັນຮ່ອມ ກໍມ່ວນບັນຍາກາດທີ່ເວລາຍາມແລງເຮົາມານັ່ງກິນລົມຊົມວິວ ເຄຍບັນຫາຫົວໃຈກໍຢູ່ນີ້ແຫຼະ. ໜອງເຕົ່າອັນນີ້ມ່ວນເນາະ ບັນຍາກາດເຢັນຍາມມື້ແລງ ຄ່ອຍຄ່ຳລົງແລງ. ຜູ້ສາວເອົາມາໃຫ້ແລ້ວ. ອີ່ຫຍັງບາດນີ້ ຕຳບໍ່ນີ້? ມາ ມາ ອີ່ຫຍັງມາ. ໂອ້ຍ ຕຳທະເລເດ້ ບໍ່ແມ່ນຕຳແມ່ນ້ຳຂອງເດ້ນີ້ ຕຳທະເລ. ນີ້ຂຶ້ນມາ ຂຶ້ນມາເນາະ ເພິ່ນຊິມີປ້າຍບອກວ່າ ຈົ່ງຮັກສາຄວາມສະອາດ ແລະ ສິ່ງແວດລ້ອມຊ່ວຍກັນວ່າ ມີເບີໂທຕິດຕໍ່ພ້ອມເນາະ. ອັນນີ້ແມ່ນຕູບຂອງເພິ່ນເນາະ. ອັນນີ້ເປັນເຮືອເກົ່າເນາະ ທີ່ມັນຈົມນ້ຳຢູ່ໃນໜອງເຕົ່ານີ້ແຫຼະ. ມີເຕົ່າ. ອັນນີ້ປະຫວັດຄວາມເປັນມາ ຜູ້ຂ້າກໍບໍ່ຮູ້ຈັກປານໃດ ແຕ່ວ່າໃນເມື່ອກ່ອນນັ້ນມັນເປັນຫ້ວຍທຳມະດານີ້ແຫຼະ. ບັດນີ້ຊາວບ້ານໃນເຂດໂພນສິມນີ້ແຫຼະ ພາກັນມາເຮັດເນາະ ເຮັດຄັນຄູນັ້ນຂຶ້ນ ເພື່ອຊິສ້າງແລ້ວນີ້ໃຊ້ເວລາຢູ່ປະມານຫຼາຍປີເຕີບນະ ຕາມປະຫວັດເນາະ ທີ່ຂ້າພະເຈົ້າໄດ້ຮູ້ມາ ການໜອງເຕົ່ານີ້ ແລ້ວເພິ່ນກໍເລີຍສ້າງຂຶ້ນມາເພື່ອກັກນ້ຳໃຫ້ປະຊາຊົນໄດ້ທຳມາຫາກິນຢູ່ຕາມໜອງເຕົ່າອັນນີ້ແຫຼະ. ມັນກໍເລີຍມາຮອດທຸກມື້ນີ້ກະ ໃນສະຫວັນນີ້ຄືແບບໄປແບບມາຢູ່ວະ. ອຸດົມສົມບູນເນາະ ທີ່ ລົງເລືອກຕັ້ງຜູ້ອື່ນ ປະຊາຊົນໄດ້ຫາກິນແຖວນີ້ເນາະ. ອັນນີ້ນີ້ ອັນນີ້ແມ່ນສະພານເນາະ ສະພານ ຫຼືວ່າຂົວລາວເອີ້ນເນາະ ທີ່ຍ່າງເລາະອ້ອມໜອງເຕົ່າ. ດຽວຜູ້ຂ້າຊິໄປຖ່າຍໃຫ້ເບິ່ງຈັກໜ່ອຍເນາະ. ອັນນີ້ຖ່າຍບັນຍາກາດອ້ອມໆໃຫ້ເບິ່ງກ່ອນ. ນີ້ເປັນຂົວເກົ່າທີ່ເພິ່ນເຮັດໃນເມື່ອກ່ອນ ບັດນີ້ເພິ່ນບໍ່ທັນໄດ້ບູລະນະໃໝ່ເນາະ ທີ່ເປັນຈຸດເຊັກອິນ ຢູ່ສະພານແສນຮັກເພິ່ນວ່າ ແຕ່ວ່າມັນຮ້າງແລ້ວ ຂົວຫັກ ເພິ່ນກໍເລີຍບໍ່ທັນເຮັດໃໝ່ເນາະ. ແຕ່ເກົ່າເຂົາໄປຖ່າຍຮູບກິນລົມຊົມວິວຢູ່ຫັ້ນໄດ້. ບັດນີ້ສະພານເນາະ ສະພານໜອງເຕົ່ານີ້ ນີ້ ໂອ້ ເຮົາຍ່າງຍາມມື້ແລງ ກິນລົມຊົມວິວຕາມທຳມະຊາດ ແບບບ້ານໆແນວນີ້. ໂອ້ຍ ວັນພັກແນວນີ້ ເວລາອັນນັ້ນກໍເຮົາກໍມານັ່ງເປັນຕູບເປັນຕູບ ຕູບໃຜຕູບມັນ ເຮົາກໍມາກໍສັ່ງອາຫານ ນັ່ງຈິບເຫຼົ້າ ຈິບເຫຼົ້າຈິບເບຍ ສະບາຍເນາະ. ເວລາຈັກໜ່ອຍ ຕາເວັນຕົກດິນນີ້ ມັນກໍຊິ ບັນຍາກາດກໍງາມ ເຮົາກໍຊິເຫັນຕາເວັນຕົກດິນຄັກ ແລ້ວກໍຖ່າຍຮູບຄັກ ໄປຕາມອັນນີ້ແຫຼະ ຕາມຂົວທີ່ເພິ່ນເຮັດເນາະ. ຂົວນີ້ກໍຊິອ້ອມໜອງ ອ້ອມໜອງເຕົ່າ ແຕ່ເຖິງວ່າບໍ່ກວ້າງ ແຕ່ວ່າມັນກໍເປັນຂົວທີ່ງາມເນາະ ເຮັດດ້ວຍໄມ້. ຍ່າງເລາະຕາມແຖວນີ້ ໂອ້ ໜອງເກົ່າກໍເປັນໜອງທີ່ໃຫຍ່ ໃຫຍ່ສົມຄວນຢູ່. ອັນນີ້ບັນຍາກາດໜອງເຕົ່າອ້ອມໆເນາະ ກວ້າງໆ ໂອ້ຍ ຍາມມື້ແລງໆ ແລ້ວກໍມີເຮືອເພິ່ນມາຫາປາເນາະ. ອັນນີ້ເຮົາຖ່າຍຍັງແດດຢູ່. ນີ້ບັນຍາກາດຍາມແລງພີ່ນ້ອງເອີຍ ຄວາຍລົງກິນນ້ຳ. ມຸດນ້ຳ ມາເປັນຝູງຢູ່ໄດ໋ ງົວຄວາຍ ຄັກ ໂອ້ຍ ແດດໆ ມັນລົງແມ່ນ້ຳເນາະ. ແດ່ ຄວາຍບ້ານເຮົາ ທຳມະຊາດບ້ານເຮົາ. ອັນນີ້ແຕ່ກີ້ເປັນຕູບ ດຽວນີ້ເພິ່ນບໍ່ໄດ້ບູລະນະ ກໍເລີຍເປັນຮ້າງໄວ້ ເປັນຕູບຮ້າງເນາະ. ແດດ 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 ແດດ. ນີ້ຍາມແລງເຂົາເຈົ້າມາຫາປາແຖວນີ້ແຫຼະ ໜອງເຕົ່ານີ້ເນາະ ເພິ່ນໄປໃສ່ເຮືອ. ອັນນີ້ກໍໄວລຸ້ນມາຕຶກເບັດເນາະ.